ໂຄງການກໍ່ສ້າງເສັ້ນທາງຊອຍເບຕົງ ແຕ່ທາງເລກ 1E ຫາທາງເບຕົງບ້ານສົມສະໜຸກ ເມືອງຄຳເກີດ ແຂວງບໍລິຄຳໄຊ ເປັນເຈົ້າຂອງໂຄງການໂດຍ ພະແນກພະລັງງານບໍ່ແຮ່ ແຂວງບໍລິຄຳໄຊ, ຜູ້ຮັບເໝົາໂຄງການແມ່ນບໍລິສັດລັດພັດທະນາຊົນນະບົດ ໂດຍໄດ້ຮັບການເຊັນສັນຍາເລກທີ 1190/ພບ ຄບຊ ລົງວັນທີ 15 ກັນຍາ 2022, ໄລຍະເວລາການກໍ່ສ້າງແມ່ນ 3 ເດືອນ. ເລີ່ມການກໍ່ສ້າງແຕ່ວັນທີ 15 ຕຸລາ 2022 ຫາວັນທີ 31 ທັນວາ 2022. ໃນທ້າຍເດືອນພະຈິກທີ່ຜ່ານມາ, ທ່ານພັນໂທ ສຸລິວັນ ຈັນທະວີ ຫົວໜ້າພະແນກກໍ່ສ້າງ ຜູ້ຊີ້ນຳວຽກງານກໍ່ສ້າງ ບໍລິສັດພັດທະນາຊົນນະບົດ ໄດ້ໃຫ້ສຳພາດວ່າ. ຂ້າພະເຈົ້າ ພັນໂທ ສຸລິວັນ ຈັນທະວີ ຫົວໜ້າພະແນກກໍ່ສ້າງຂອງບໍລິສັດລັດພັດທະນາຊົນນະບົດ ເປັນຜູ້ຊີ້ນຳວຽກງານການກໍ່ສ້າງພາກສະໜາມໂຄງການກໍ່ສ້າງ. ບໍລິສັດລັດພັດທະນາຊົນນະບົດຂອງເຮົາເນາະ ຂຶ້ນກັບກະຊວງປ້ອງກັນປະເທດ ໂດຍມີທີ່ຕັ້ງຂອງສຳນັກງານໃຫຍ່ ຕັ້ງຢູ່ບ້ານໜອງດົງ ເມືອງຄຳເກີດ ແຂວງບໍລິຄຳໄຊ. ບໍລິສັດລັດຂອງເຮົານີ້ເນາະ ກໍມີໜ້າທີ່ການເມືອງໃນການພັດທະນາກໍ່ສ້າງພື້ນຖານໂຄງລ່າງ ໃນການພັດທະນາຫຼາຍໆດ້ານຢູ່ໃນເຂດທ້ອງຖິ່ນ ໂດຍສະເພາະກໍເຂດເມືອງຄຳເກີດ ເຂດແຂວງບໍລິຄຳໄຊ. ໃນນີ້ເນາະ ວຽກງານສາຍງານການກໍ່ສ້າງ ກໍເປັນໜຶ່ງໃນໜ້າທີ່ການເມືອງຫຼັກຂອງບໍລິສັດລັດພັດທະນາຊົນນະບົດຂອງເຮົາ ທີ່ວ່າມີໜ້າທີ່ໃນການສ້າງສາ ພັດທະນາພື້ນຖານໂຄງລ່າງຢູ່ໃນຂົງເຂດທ້ອງຖິ່ນເນາະ ຂົງເຂດພາກພື້ນຂອງທົ່ວປະເທດນີ້ແຫຼະ. ໃນໄລຍະຜ່ານມານີ້ກໍຖືວ່າໄດ້ສຳເລັດຫຼາຍໆໂຄງການ ຫຼາຍໆວຽກ ຫຼາຍໆລະດັບ ຈາກຂັ້ນສູນກາງຈົນຮອດຂັ້ນທ້ອງຖິ່ນ. ໂດຍສະເພາະໂຄງການກໍ່ສ້າງທາງຫຼວງແຫ່ງຊາດຕ່າງໆ ແລ້ວກໍການພັດທະນາ ການສ້ອມແປງຢູ່ຂົງເຂດທ້ອງຖິ່ນນີ້. ສະເພາະໂຄງການນີ້ເນາະ ທີ່ທ່ານເຫັນກໍຖືວ່າເປັນໂຄງການທີ່ຕິດພັນກັບວຽກງານການກໍ່ສ້າງຂອງພວກເຮົາ ໂດຍສະເພາະກໍເຂດທ້ອງຖິ່ນຂອງເມືອງຄຳເກີດ ແຂວງບໍລິຄຳໄຊນີ້. ໃນຮູບແບບການກໍ່ສ້າງນີ້ກໍຖືວ່າເປັນຮູບແບບການກໍ່ສ້າງຈາກການລະດົມ ການມີສ່ວນຮ່ວມຂອງສັງຄົມທ້ອງຖິ່ນຂອງເມືອງ. ໂດຍສະເພາະຜ່ານມານີ້ ພວກເຮົາກໍໄດ້ຮ່ວມມືເປັນຫຼັກໃນການປະກອບສ່ວນໃນການສ້າງ ການສ້ອມແປງເສັ້ນທາງຮ່ອມທາງຊອຍຢູ່ຂົງເຂດເທດສະບານຫຼາຍໆເສັ້ນ ຖືວ່າບໍລິສັດຂອງເຮົາ. ໂຄງການກໍ່ສ້າງເສັ້ນທາງຊອຍເບຕົງ ແຕ່ທາງເລກ 1E ຫາທາງເບຕົງບ້ານສົມສະໜຸກ ເມືອງຄຳເກີດ ມີໄລຍະທາງ 570 ແມັດ, ກວ້າງ 6 ແມັດ, ມີຄວາມໜາຂອງຊັ້ນເບຕົງ 20 ຊັງຕີແມັດ, ມູນຄ່າການກໍ່ສ້າງທັງໝົດ 1 ຕື້ 200 ລ້ານກີບ. ໃນນັ້ນມີທຶນພັດທະນາທ້ອງຖິ່ນຂອງບໍ່ຄຳຄຳເກີດແສນອຸດົມ ຈຳນວນ 599 ລ້ານກວ່າກີບ, ທຶນປະກອບສ່ວນຂອງເມືອງ 350 ລ້ານກີບ ແລະ ທຶນປະກອບສ່ວນທາງດ້ານແຮງງານ, ກົນຈັກ, ນ້ຳມັນເຊື້ອໄຟ ຂອງບໍລິສັດລັດພັດທະນາຊົນນະບົດ ລວມມູນລະຄ່າ 250 ລ້ານກວ່າກີບ. ຜ່ານການລົງມືກໍ່ສ້າງ ເຫັນວ່າໄດ້ພົບກັບບັນຫາຫຍຸ້ງຍາກຫຼາຍພໍສົມຄວນ, ເປັນຕົ້ນແມ່ນລາຄາວັດສະດຸມີການເໜັງຕີງສູງ, ເຮັດໃຫ້ຕົ້ນທຶນການກໍ່ສ້າງສູງຂຶ້ນຖ້າທຽບໃສ່ໃນການຄາດຄະເນການລົງທຶນເບື້ອງຕົ້ນ. ການກໍ່ສ້າງເສັ້ນທາງຢູ່ເຂດຊຸມຊົນ ເຮັດໃຫ້ມີຜົນກະທົບຫຼາຍດ້ານ ເຊັ່ນ ການຈະລາຈອນຫຍຸ້ງຍາກ, ຮື້ທໍ່ລະບາຍນ້ຳເກົ່າ ແລະ ອື່ນໆ, ເຊິ່ງເປັນໜ້າວຽກເພີ່ມ, ເປັນຜົນກະທົບຕໍ່ໄລຍະເວລາຂອງການກໍ່ສ້າງ. ມາຮອດວັນທີ 9 ທັນວາ 2022 ໄດ້ຈັດພິທີມອບຮັບເສັ້ນທາງບ້ານສົມສະໜຸກ ໃຫ້ກຽດເຂົ້າຮ່ວມ ເປັນປະທານໂດຍທ່ານ ເພັດສະໄໝ ໄຊຍະທິຈັກ ເຈົ້າເມືອງຄຳເກີດ, ທ່ານ ພັນໂທ ສຸລິວັນ ຈັນທະວີ ຫົວໜ້າພະແນກກໍ່ສ້າງ ຜູ້ຊີ້ນຳວຽກງານກໍ່ສ້າງ ບໍລິສັດລັດພັດທະນາຊົນນະບົດ, ທ່ານ ຄຳສິງ ສາຍພູວົງ ຮອງຫົວໜ້າພະແນກພະລັງງານບໍ່ແຮ່ ແຂວງບໍລິຄຳໄຊ, ມີບັນດາຫົວໜ້າຫ້ອງການ, ຄະນະກຳມະການຂັ້ນແຂວງ, ຂັ້ນເມືອງ ທີ່ກ່ຽວຂ້ອງເຂົ້າຮ່ວມ. ເສັ້ນທາງດັ່ງກ່າວມີໄລຍະເວລາການກໍ່ສ້າງ 3 ເດືອນ, ເລີ່ມລົງມືກໍ່ສ້າງແຕ່ວັນທີ 15 ຕຸລາ 2022 ມາເຖິງວັນທີ 5 ທັນວາ 2022. ການກໍ່ສ້າງແມ່ນສຳເລັດ 100%. ໃນໂອກາດນີ້ ທ່ານ ເພັດສະໄໝ ໄຊຍາທິຈັກ ເຈົ້າເມືອງຄຳເກີດ ໄດ້ກ່າວເປີດນຳໃຊ້ເສັ້ນທາງດັ່ງກ່າວຢ່າງເປັນທາງການ. ລິເລີ່ມ ຫຼືວ່າກັບບໍລິສັດພັດທະນາຊົນນະບົດໃນເມື່ອກ່ອນ ໃນການຕັດບລັອກຜັງເມືອງ ກໍມີຫຼາຍຍຸກຫຼາຍສະໄໝຂອງເຈົ້າເມືອງ ຫຼາຍການນຳຫຼາຍສະໄໝ ແລ້ວກໍພວກເຮົາກໍແມ່ນມາຕັດສິນໃຈໃນໄລຍະທີ່ໃນສະພາບການທີ່ຫຍຸ້ງຍາກ ເປັນຕົ້ນແມ່ນໃນໄລຍະທີ່ການລະບາດຂອງພະຍາດໂຄວິດ-19 ໄລຍະທີ່ສົງຄາມຣັດເຊຍ-ຢູເຄຣນ ເຊິ່ງເປັນໄລຍະທີ່ວິກິດການທາງດ້ານເສດຖະກິດໜັກໃນທົ່ວໂລກ ເວົ້າລວມບໍ່ສະເພາະປະເທດເຮົາ ເມືອງເຮົາ ແຂວງເຮົາ ກໍມີຄວາມຫຍຸ້ງຍາກ ແຕ່ວ່າຄະນະພັກເຮົາຊຸດນີ້ມີຄວາມຕັດສິນໃຈ ຕັດສິນໃຈເຮັດໃນສະພາບການທີ່ຫຍຸ້ງຍາກ. ພາຍຫຼັງທີ່ໄດ້ເປີດການນຳໃຊ້ແລ້ວ ກໍຈະກາຍເປັນເສັ້ນທາງສຳຄັນໃນການເຊື່ອມຈອດລະຫວ່າງເສັ້ນທາງຊອຍເບຕົງ ຫາທາງເລກ 1E ເຊິ່ງຈະເປັນສິ່ງສະດວກສະບາຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງບ້ານສົມສະໜຸກ ແລະ ບ້ານອ້ອມຂ້າງ.